ເຊື່ອງຊ້ອນຢູ່ໃນໃຈກາງຂອງ ສປປ ລາວ. ທີ່ດິນບໍລິເວນນ້ຳເຊຈຳພອນ ແມ່ນສາຍເຊື່ອມຕໍ່ຊີວິດໃຫ້ແກ່ມະນຸດ. ການຜະສົມຜະສານທີ່ເປັນເອກະລັກຂອງລະບົບນິເວດທາງທຳມະຊາດ ແລະ ອ່າງເກັບນ້ຳທີ່ມະນຸດສ້າງຂຶ້ນ. ທີ່ດິນບໍລິເວນນ້ຳເຫຼົ່ານີ້ເປັນຫຼາຍກວ່າພຽງແຕ່ພູມິທັດ, ແຕ່ຍັງແມ່ນຮາກຖານຊີວິດຂອງຊຸມຊົນອີກດ້ວຍ. ໃນທີ່ແຫ່ງນີ້, ບໍ່ວ່າຈະເປັນປ່າ, ພືດນ້ຳ ແລະ ປ່າໄມ້ທີ່ຖືກນ້ຳຖ້ວມຕາມລະດູການ, ເປັນແຫຼ່ງໃຫ້ອາຫານ, ເສັ້ນໃຍ ແລະ ຟືນ. ທີ່ດິນບໍລິເວນນ້ຳຍັງມີຄວາມສຳຄັນຫຼາຍໃນການສະໜອງນ້ຳເພື່ອການປູກເຂົ້າ, ສາມາດຮັບປະກັນຄວາມໝັ້ນຄົງທາງດ້ານອາຫານ ແລະ ຊີວິດການເປັນຢູ່ທີ່ອຸດົມສົມບູນສຳລັບຫຼາຍຮຸ່ນຄົນ. ນອກເໜືອຈາກການດຳລົງຊີວິດຂອງຊຸມຊົນແລ້ວ, ທີ່ດິນບໍລິເວນນ້ຳຍັງໃຫ້ບໍລິການດ້ານລະບົບນິເວດທີ່ສຳຄັນ. ໜອງນ້ຳຍັງເປັນແຫຼ່ງນ້ຳໃຕ້ດິນ, ເປັນບ່ອນກັກເກັບກາກບອນ ແລະ ເປັນຊົນລະປະທານທຳມະຊາດທີ່ຊ່ວຍຫຼໍ່ລ້ຽງພືດຜົນທາງການກະເສດ ໂດຍບໍ່ຕ້ອງນຳໃຊ້ເຕັກໂນໂລຢີ. ຈຳພວກປາທີ່ອົບພະຍົບມາເພື່ອວາງໄຂ່ ໃນຂະນະທີ່ກຸດ ແລະ ໜອງກາຍເປັນບ່ອນລີ້ໄພສຳລັບສັດໃນລະດູແລ້ງ. ທີ່ດິນບໍລິເວນນ້ຳເຫຼົ່ານີ້ຍັງເປັນສະຖານທີ່ທີ່ມີຄວາມສຳຄັນທາງດ້ານວັດທະນະທຳອີກດ້ວຍ. ມີສັດທີ່ສັກສິດ ເຊັ່ນ ແຂ້ນ້ຳຈືດພື້ນເມືອງລາວ, ລີງ ແລະ ເຕົ່າ ແມ່ນໄດ້ຮັບການເຄົາລົບ ແລະ ປົກປັກຮັກສາໂດຍຊາວບ້ານທ້ອງຖິ່ນ. ໃນແຕ່ລະປີ, ມີນັກທ່ອງທ່ຽວໝື່ນຄົນເຂົ້າມາຢ້ຽມຢາມສະຖານທີ່ຕ່າງໆໃນເມືອງຈຳພອນ ເຊັ່ນ ໜອງປາຝາ, ວັດຕາແຫຼວ ແລະ ດົງລີງ, ເຊິ່ງນຳລາຍໄດ້ ແລະ ຄວາມພູມໃຈມາສູ່ຊຸມຊົນໃນທ້ອງຖິ່ນຢ່າງຫຼວງຫຼາຍ. ທີ່ດິນບໍລິເວນນ້ຳເຊຈຳພອນ ບໍ່ພຽງແຕ່ເປັນຊັບພະຍາກອນທຳມະຊາດເທົ່ານັ້ນ, ແຕ່ຍັງເປັນຜົນມາຈາກຄວາມສົມດຸນກັນລະຫວ່າງທຳມະຊາດ ແລະ ມະນຸດ. ການປົກປັກຮັກສາສິ່ງເຫຼົ່ານີ້ ສາມາດຮັບປະກັນອະນາຄົດສຳລັບສິ່ງແວດລ້ອມ ແລະ ຜູ້ຄົນທີ່ເອີ້ນສະຖານທີ່ນີ້ວ່າບ້ານ.